ມາໃໝ່ ມາໃໝ່ ງານແກ້ເນາະ ຫຼືວ່າແນວທາງໃນການສ້າງທໍ່ ວາງທໍ່ເນາະ ຂຸດດິນແລ້ວວາງທໍ່ ເຮົາຊິຂຸດເປັນຮູບອັນນີ້ເນາະ ຮູບຄາງໝູແນວນີ້ເນາະ ເລິກຢູ່ 1 ແມັດ ແລ້ວກະກວ້າງພື້ນແມ່ນ 60 ເຊັນ ເພາະວ່າທໍ່ເຮົາຟີ ຟີ 40 ເນາະ ທໍ່ເຮົາ. ທໍ່ເຮົາຟີ 40 ເນາະ ມັນຊິວາງຕາມມັນພື້ນນີ້ມາເນາະ ນີ້ເນາະ ນີ້ເຮົາຊິແກ້ໃໝ່ເບິດໂຕນີ້ ອັນນີ້ເຮົາບໍ່ເອົາ ໂຕເກົ່ານີ້ເຮົາໃຊ້ແບບເທັນພາຍມາໃສ່ເນາະ. ໂອເຄເນາະ ແກ້ໃໝ່ ອັນນີ້ເປັນແອັດເຊັມບລີມັນນະ ເຮົາເອົາມາວາງໄປເລີຍ ຖ້າວ່າໄຟມັນນັ້ນ ແຕ່ວ່າຢູ່ນີ້ຂ້ອຍວາງແລ້ວ ຂ້ອຍຊິມາເລີ່ມຕໍ່ເລີຍ. ຕໍ່ໄປເຮົາກໍເອົາຊັບແອັດເຊັມບລີມັນເຂົ້າມາ ຊັບແອັດເຊັມບລີເຮົາຈະໃສ່ຢູ່ ມັນກໍຈະເປັນພື້ນເນາະ ຂີດພື້ນນີ້ ພື້ນນີ້ມັນມີກວ້າງຢູ່ 60 ເຊັນ ແຕ່ວ່າຢູ່ໃນຊັບແອັດເຊັມບລີມັນເອົາເຂົ້າມາໄດ້ ມັນຈະບໍ່ແມ່ນວາງເປັນເຄິ່ງກາງໃຫ້ໄດ້ ມີແຕ່ວ່າສາມາດເອົາອອກຂ້າງລະໄດ້ເນາະ ຂ້າງຊ້າຍຂ້າງຂວາ ກວ້າງຫັ້ນທາງນີ້ ແລ້ວກໍມາບວກກັນໃຫ້ເປັນ 60 ເຊັນຄືເກົ່ານີ້ເນາະ. ດັ່ງນັ້ນແລ້ວ ຄຳສັ່ງທີ່ເຮົາຈະໃຊ້ແມ່ນຊິເປັນ link width and slope ນີ້ເນາະ ມາກົດໃສ່ນີ້ເນາະ ເຮົາກໍຈະໄດ້ຂ້າງໜຶ່ງ ຂ້າງໜຶ່ງອອກມາແລ້ວ ຫຼັງຈາກນັ້ນກໍກົດໃສ່ເສັ້ນທີ່ເຮົາກົດໃສ່ນີ້ link width ນີ້ assembly ນີ້ ແລ້ວກໍກົດເມົາສ໌ຂວາ ແລ້ວກໍເລືອກອັນ sub assembly property ນີ້ ມາປ່ຽນມັນ link width and slope. ບາດນີ້ຄືດັ່ງຮູ້ແລ້ວເນາະ ຂ້າງອັນນັ້ນຂອງເຮົາແມ່ນ 60 ເຊັນ ຂ້າງຊ້າຍຂ້າງຂວາເຮົາກໍຕ້ອງໃສ່ 30 ເນາະ ຫານສອງ. ບາດນີ້ພື້ນຂອງມັນເຮົາໃຫ້ມັນຮາບເລີຍເນາະ ຫຼືວ່າເບິ່ງ ວາງເປັນ 1 ຕໍ່ 2000 ກໍໄດ້ບໍ? ເອົາວາງສ່ຳນີ້ກໍໄດ້ ວາງ 0.2 ມັນຢາກຄ້ອຍໄດ໋ເນາະ ບໍ່ໄດ້. ອັນນີ້ມັນຄ້ອຍດ້ານຂ້າງເນາະ ມັນບໍ່ແມ່ນເປັນສະຫຼົບແນວຍາວເນາະ. ຄັນຊັ້ນເຮົາວາງເປັນອັນຮາບເລີຍກໍໄດ້ ໂຕນີ້ໃສ່ຮາບເລີຍຊະເນາະ. ກົດແອັບພລາຍໄປ ມັນກໍຈະໂຫດເຂົ້າມານີ້ ກໍໄດ້ແລ້ວເນາະ ຂ້າງໜຶ່ງ. ຢາກໄດ້ອີກຂ້າງໜຶ່ງ ເຮົາກໍກົດໃສ່ໂຕເກົ່ານີ້ ໂຕທີ່ເຮົາຕັ້ງແລ້ວ ແລ້ວກໍມາມິເລີເອົາ ກໍຈະໄດ້ອີກຂ້າງໜຶ່ງອອກມາ. ສຳລັບໂຕນີ້ ເຮົາຈະເອົາຂຶ້ນໄປໃນອັນ 1 ຕໍ່ 5 ນີ້ 1 ຕໍ່ 5 ເທົ່າກັບຄວາມຄ້ອຍ ເທົ່າກັບອັນ 200 ນີ້ເນາະ. ເຮົາກໍມາທີ່ assembly sub assembly ຄືເກົ່າ ແລ້ວກໍເລື່ອນຫານີ້ເນາະ link top link slope to surface ນີ້ ກົດເຂົ້າໄປ ແລ້ວກໍມາກົດໃສ່ຂ້າງນີ້ ເຮົາກໍມາຕັ້ງຄ່າໃຫ້ໄດ້ຕາມນີ້ເນາະ 1 ຕໍ່ 5 1 ຕໍ່ 0.5 ນີ້ ກົດ sub assembly property ນີ້ ມາ parameter ມັນ ເຮົາຢາກໃຫ້ມັນໄປຄືດັ່ງທີ່ເຮົາອັນນັ້ນ ເຮົາມີຄ່າໃຫ້ຢູ່ວ່າ S ເທົ່າ 200 ເນາະ ຄວາມຄ້ອຍຊັນຂອງມັນ ໃສ່ໂຕນີ້ເນາະ. ສ່ວນເລືອກໂຕນີ້ກໍໃຊ້ເປັນທັງສອງຢ່າງຊະ ຫຼືວ່າເລືອກເປັນອັນ cut ຫຼື fill ກໍໄດ້ເນາະ ໂຕນີ້ເນາະ. ກໍໄປເບິ່ງຕາມຄວາມເປັນຈິງຊະກ່ອນ ເຮົາໄປພອດໜ້າຕັ້ງອອກມາກ່ອນເນາະ ແອັບພລາຍໄປ ຖືວ່າໄດ້ແລ້ວເນາະ. ຂ້າງນີ້ຢາກໄດ້ກໍເຊັ່ນດຽວ ກົດໃສ່ໂຕທີ່ເຮົາເຊັດຄ່າຢູ່ນີ້ແລ້ວ ກໍມາມິເລີມັນ ແລ້ວກໍມາກົດໃສ່ຈຸດທີ່ເຮົາຢາກໃຫ້ມັນຢູ່ຫັ້ນເນາະ. ຖືວ່າໄດ້ແລ້ວເນາະ ໂຕນີ້. ສ່ວນທໍ່ນີ້ເຮົາຈະເຮັດຕາມຫຼັງ ເຮົາຈະໄປພອດອອກມາກ່ອນ. ອັນນີ້ຂ້ອຍໄດ້ພອດອອກມາເບິດແລ້ວ ແຕ່ວ່າຂ້ອຍຊິຣີບິວມັນໃໝ່ເນາະ. ຄືໂຕເກົ່ານີ້ມັນອອກມາແນວນີ້ເນາະ ແລ້ວມີບໍລິມາດປະມານນີ້ເນາະ 102.26 ເນາະ ອິນພຸດເນາະ. ບາດນີ້ຂ້ອຍຊິຣີບິວໃໝ່ເດີ ປຶບ ມັນເປັນສີຟົງເນາະ. ຖືກກັນບໍ່ ເຊັກເບິ່ງ ເປັນແນວທາງໃຫ້ເນາະ. ແຕ່ວ່າສຳຄັນແມ່ນໂຕນັ້ນ ເຮົາເຊັດຄ່າມັນເປັນວ່າທັອບເນາະ ເຮົາຈະປ່ຽນໃໝ່ເດ້. ໂຕນີ້ທັອບເລເວວນີ້ ເຮົາຈະປ່ຽນເປັນດາຕັມໃຫ້ມັນຢູ່ລຸ່ມເລີຍເນາະ ຫຼືວ່າເບສ ຫຼືວ່າບອດທອມນີ້. ໂອເຄ ແອັບພລາຍໄປ ໃຫ້ມັນລົງລຸ່ມໄປອີກເນາະ ໃຫ້ມັນລົງເລິກໄປອີກ ໃຫ້ມັນໄດ້ຕາມອັນຄ່າທີ່ເຮົາຕ້ອງການນະ. ເຊັກເບິ່ງເນາະ ມັນຖືກເທົ່າໃດແຖວນີ້ ລົງ 2 ແມັດ ກໍໜ້າຈະເປັນຕາມຕົວຈິງຫັ້ນເນາະ ເພາະວ່າອີງໃສ່ອັນນີ້ ອັນນີ້ກໍອອກມາເນາະ ຕົວນີ້ໜ້າຈະຍັງບໍ່ອອກ. ສະເຕ 4575 4575 ເນາະ ມາເຊັກເບິ່ງດູ 4575 ນີ້ ວ່າຈາກດິນທຳມະຊາດນີ້ ຄັນແນວຕັ້ງນີ້ ມັນກໍຈະຕົກຢູ່ປະມານ 2 ແມັດປາຍກວ່າຢູ່ໄດ໋ເນາະ ພື້ນນີ້ດາຕັມ 19 19 ກໍຍັງວ່າສອງນະ 90 ມັນມາແນວໆນີ້ເນາະ ກໍເກືອບ 2 ແມັດ ເບິ່ງຕາມຕົວນີ້ 4575 ຕາມລາຍເກົ່ານີ້ເນາະ. ລອງມາເບິ່ງສະເຕອື່ນ 46 ອັນນັ້ນແທກຢູ່ຂອບຂ້າງເນາະ ເບິ່ງເຊັນເຕີມັນ 80 ເຊັນ ເກືອບ 90 ບໍລິມາດກໍເພີ່ມຂຶ້ນເນາະ ເມື່ອກີ້ 102.26 ກໍຖືວ່າມັນປັບຄ່າໃຫ້ເຮົາເກືອບ 90 ເຊັນເນາະ ຕໍ່ກີ້ນີ້ ນີ້ສະເຕນີ້ ເບິ່ງມັນຊິຢູ່ໃສ ຄ່າທີ່ເຮົາຫາກີ້ນີ້ ນີ້ເນາະ ກໍຖືກກັນແລ້ວເນາະ ແຕ່ຕົວນີ້ມັນກໍໃກ້ຄຽງ ກໍບໍ່ຮູ້ວ່າມັນໄປວັດແນວໃດ ເຮົາຈັ່ງວ່າ ຕົວນີ້ກໍເກືອບເທົ່າກັບ 20 ເຊັນຫັ້ນເນາະ. ນີ້ກໍ 8 ເຊັນ ເກືອບ 9 ເຊັນເນາະ ກໍຖືວ່າໂອເຄເນາະ ຕາມຄ່ານີ້. ດັ່ງນັ້ນແລ້ວ ບາດນີ້ເຮົາຢາກໄດ້ທໍ່ ທໍ່ເຂົ້າໄປຢູ່ໃນນີ້ນະ ແຕ່ວ່າຕົວນີ້ຍັງບໍ່ແມ່ນ ມັນເປັນຕົວເກົ່າ ນີ້ເຮົາວາງໃສ່ນະ ເອົາ ວາງຫຼອກເອົາ. ກໍໂອເຄ ສຳລັບດິນຂຸດຕົວນີ້ 100 ປາຍ. ບາດນີ້ເຮົາຈະເອົາທໍ່ເຂົ້າມາຢູ່ໃນນີ້ເນາະ ເຮົາກໍມີໜ້າຕັດຕົວຢ່າງທໍ່ນີ້ແລ້ວເນາະ ແລ້ວແຕ່ເຕັກນິກເດີ ຕົວນີ້ເດີ. ຂ້ອຍກໍຊິໃຊ້ເຕັກນິກຂອງຂ້ອຍງ່າຍໆແບບນີ້ ໃຜມັກກໍເອົາໄປໃຊ້ ແລ້ວກໍໃຊ້ນີ້ເນາະ ໂພລີກອນນີ້ ໄດ້ແລ້ວກໍມາໃສ່ ເຮົາຢາກເຮັດເປັນຮູບວົງມົນ ຮູບວົງມົນເຮົາກໍໃສ່ຄ່າມັນ 100 ປຶບ ເອັນເຕີໄປ ແລ້ວກໍກົດໃສ່ນີ້ ຈຸດເຄິ່ງກາງ ແລ້ວກົດໃສ່ນີ້ ແລ້ວກໍດຶງມານີ້ເນາະ. ບາດນີ້ຂ້ອຍຢາກໄດ້ເປັນຂອບມັນອີກເດ້ ຂ້ອຍກໍອອບເຊັດມາເນາະ 0.05 ເອັນເຕີ ນີ້ເນາະ ມັນກໍຈະເປັນອັນ ເສັ້ນຕໍ່ເສັ້ນແບບນີ້ເນາະ ກໍເບິ່ງໄກໆກໍຮູບວົງມົນເນາະ ນະ. ບາດນີ້ຂ້ອຍຊິເອົາໃຫ້ມັນຕໍ່ກັນ ຂ້ອຍກໍຊິໃຊ້ວິທີນີ້ ນີ້ ຂ້ອຍກໍຕັດເສັ້ນໄປເລີຍເນາະ ປຶບ ປຶບ ໃຫ້ຕົວນີ້ຕໍ່ກັນກ່ອນ ຈຶບ ຈອຍກັນຮຽບຮ້ອຍ. ບາດນີ້ໃຫ້ມັນມາຈຸກັນອີກເດ້ ມັນຕໍ່ກັນ ເຊື່ອມກັນ ຕົວນີ້ກໍຂີດເສັ້ນເພີ່ມໃຫ້ມັນເນາະ ປຶບ ແລ້ວກໍຈອຍອີກອັນໜຶ່ງ ນີ້ກໍເປັນເນື້ອດຽວກັນ. ຫຼັງຈາກໄດ້ເນື້ອດຽວກັນແລ້ວ ບາດນີ້ເຮົາ ຮົາກໍຈະເຮັດເປັນອັນ corridor ໃຫ້ມັນເນາະ ກໍມາທີ່ corridor ນີ້ເນາະ ຄຳສັ່ງ ຄັນໃຜບໍ່ເຫັນກໍມີນີ້ ມາກົດເອົາຢູ່ນີ້ອອກມາເນາະ ເມນູຕ່າງໆນະ show menu bar ບໍ່ ທັງ hide menu bar ນີ້ຂ້ອຍຢູ່ໃນສະຖານະ show menu bar ຢູ່ ກໍມາກົດເອົາເນາະ corridor ນີ້ ແລ້ວກໍ create sub assembly from polyline ເນາະ ກົດເຂົ້າໄປ ກໍກົດ ປຶບ ກໍໃສ່ ອັນນີ້ແມ່ນຫຍັງ ອັນນີ້ແມ່ນທໍ່ສີໂຟມ ກໍຊິເປັນ HDPE T400 ນີ້ ກໍແລ້ວແຕ່ເນາະ ໃຜຊິໃສ່ກໍໃສ່ ໂອເຄເນາະ ຖືວ່າໄດ້ ລອງມາໃສ່ shape ນີ້ ໜ້າຈະບໍ່ໄດ້ດອກ shape ເນາະ ໃສ່ shape ມານະ file shape file ໃສ່ພື້ນຜິວໃຫ້ມັນຄຳນວນນັ້ນໄດ້ ບໍ່ໄດ້ເນາະ ຕົວນີ້ບໍ່ໄດ້ ເຮົາກໍບໍ່ສົນເນາະ ເຮົາພຽງແຕ່ວ່າເຮົາຢາກໄດ້ແຕ່ຮູບໜ້າຕັດທໍ່ໄປວາງໃສ່ຫັ້ນຊື່ໆ ສ່ວນຄວາມຍາວທໍ່ເຮົາກໍມີແຕ່ເບິ່ງຕາມໂປຣໄຟລ໌ເຮົາຫັ້ນເນາະ ເມື່ອໄດ້ corridor ຕົວນີ້ແລ້ວ ເຮົາກໍເອົາໄປວາງເນາະ ພໍດີໂຕເມັດໂຄດນີ້ເນາະ ມັນຢູ່ຈຸດທີ່ເຮົາຕ້ອງການເລີຍ ແມ່ນຢູ່ຈຸດນີ້ເນາະ ເຮົາກໍໄດ້ແລ້ວ ເຮົາກໍກົດຄຳວ່າ add ນີ້ເນາະ add assembly ໄປ ແລ້ວກໍມາກົດໃສ່ນີ້ເນາະ ເສັ້ນຕົວນີ້ ພື້ນຂອງເຮົານີ້ ປຶບ ນີ້ ມັນກໍຈະມາຕັ້ງຢູ່ຈຸດນີ້ເນາະ ຖືວ່າໄດ້ແລ້ວເນາະ. ເມື່ອໄດ້ແລ້ວ ເຮົາກໍມາຣີວິວມັນໃໝ່ເນາະ ເພື່ອໃຫ້ມັນອອກມາຕາມນີ້ ກົດມາຫາທີ່ Tool Inspector ນີ້ ແລ້ວກໍມາໃສ່ບ່ອນ corridor ເຮົານີ້ ແລ້ວກໍມາທີ່ສາມຂີດຂອງບ່ອນຢູ່ທີ່ target ນີ້ເນາະ ກົດໄປ ຕົວນີ້ກໍເລືອກເປັນ surface ເນາະ ຂອງໂປຣເຈັກຂອງເຮົາຫັ້ນ ຣີວິວໃໝ່ ນີ້ກໍຈະໄດ້ເນາະ ເຮົາກໍຈະໄດ້ຮູບທໍ່ຂອງເຮົາມາ ເຮົາກໍສາມາດພອດຫາເຮົາໄດ້ເນາະ ໂຕນີ້ມັນບໍ່ເວົ້າຈຸດເລີ່ມໃຫ້ເຮົາ ມີສອງຈຸດເນາະ ມັນບໍ່ໂຊໃຫ້ເຮົາໃນ cross section ເຮົານີ້ ແຕ່ວ່າມັນໄປໂຊແຕ່ ມາຕັດຮູບຂອງເມືອງທີ່ເຮົາແລ່ນມາຫັ້ນເນາະ ອາດຈະມີຕົວໃດຕົວໜຶ່ງຕ້ອງໄດ້ແກ້ ຫຼືວ່າອາດຈະໄດ້ກັອບປີ້ເອົາຕົວນີ້ຂຶ້ນໄປໃສ່ແລ້ວກໍແລ້ວເນາະ ຕົວນີ້ເຮົາກໍບໍ່ໄປຊີຣຽສຫຍັງມັນຫຼາຍ ແຕ່ວ່າເຮົາກໍຮູ້ແລ້ວວ່າມັນອອກນີ້ ແຕ່ວ່າມັນບໍ່ໂຊຢູ່ station 0 ໃຫ້ເຮົາ ໜ້າຕັດຂອງເຮົາ ແຕ່ເບິ່ງອັນນີ້ເດ້ 4556 ເນາະ ຫາ 4674 456 4674 ນີ້ກໍໂຊຢູ່ເນາະ ບາງເທື່ອຕ້ອງພອດເອົາໃໝ່ມາກໍລອງເບິ່ງເນາະ ແລ້ວຕອນນັ້ນເຮົາໄປລຶບຖິ້ມແລ້ວ ເຄີຍໄປລຶບຖິ້ມແລ້ວກໍຈະເປັນໄປໄດ້ເນາະ 4556 ຫາ 4674 ເນາະ ອອກມາ ແລ້ວກໍໃສ່ສີໂຟມຄືເກົ່າ ອາດຈະຜິດບ່ອນເຮົາໄປລຶບມັນຖິ້ມຫັ້ນ ແລ້ວເຮົາໄປຕື່ມໃສ່ອັນນັ້ນເອົາ ແຕ່ວ່າເຮົາຈະມາແກ້ໃໝ່ເນາະ ໃຫ້ມັນອອກຕາມຄວາມເປັນຈິງມັນເລີຍ. ເນັກໄປ ເນັກໄປ ລຸກ ພອດມາໃໝ່ ຊື່ງາມບໍ່? ໄດ້ຈັກໜ້າຕັດ? ບໍ່ມີເນາະ ບໍ່ອອກເນາະ ຖືວ່າກໍຕົວນັ້ນບໍ່ໄດ້ຜິດພາດຫຍັງ ກໍຖືວ່າໄດ້ແລ້ວ. ມາຮອດນີ້ມັນກໍຈະເປັນອ່າງຜ່ອນເນາະ ຕົວນີ້ອອກມາຢູ່ນີ້ເປັນອ່າງຜ່ອນ ແລ້ວເຊື່ອມຕໍ່ໃສ່ນັ້ນ ເຮົາອາດຈະຕົກແຕ່ງຕື່ມເນາະ ຕົວນີ້ແຕ້ມອ່າງຜ່ອນໃສ່ແລ້ວໃຫ້ມັນມາເຊື່ອມກັບເຂົ້າຄອງດິນນີ້ເນາະ. ຕົວນີ້ຄືກັນ ອັນນີ້ກໍເປັນອັນປາກເຂົ້າເນາະ inlet ມັນເນາະ ຕົວ inlet ທໍ່ເຮົາກໍແຕ້ມໃຫ້ມັນເຊື່ອມກັບອັນນີ້ ແລ້ວກໍເອົາທໍ່ໃຫ້ເຮົານີ້ມາວາງໃສ່ກໍໄດ້ເນາະ. ຕົວນີ້ກໍຄິດວ່າ ເຄ ສຳລັບວິດີໂອນີ້ກໍມີແນວທາງມາແນະນຳໃຫ້ ເພື່ອໃຜຢາກໄປປັບໃຊ້ເນາະ ບໍລິມາດກໍໄດ້ເນາະ. ຄັນເອົາໄປແຕ້ມອັນຢູ່ອັນນັ້ນ ຄືວິດີໂອຄັ້ງກ່ອນນະ ມາເບິ່ງແລ້ວບໍລິມາດບໍ່ອອກ ກໍເລີຍວ່າຕ້ອງແກ້ໄຂໃໝ່ ເປັນແບບນີ້ເນາະ. ໂອເຄ ລອງເອົາໄປນຳໃຊ້ເບິ່ງ.